ສະບາຍດີ. ຂະນະນີ້ຂ້າພະເຈົ້າກະຢູ່ໃນຕົວເມືອງຂອງຮິວສຕັນ ລັດເທັກຊັສເນາະ. ກະໄດ້ຂີ່ລົດເມໂທຣເທຣນມາ ຫຼືວ່າລົດໄຟ ມາຫຼິ້ນຢູ່ເຂດເມນສະຕຣີດນີ້ເນາະ. ອັນນີ້ເຂົາເຈົ້າເອີ້ນວ່າເມນສະຕຣີດຂອງດາວທາວເມືອງຮິວສຕັນ ເທັກຊັສເນາະ. ເພາະວ່າດາວທາວເມືອງຮິວສຕັນ ເທັກຊັສນີ້ ທ່ານສາມາດເຂົ້າມາໄດ້ທັງໃຕ້ ຫຼືວ່າທັງເໜືອ ຫຼືວ່າທາງຕາເວັນຕົກ ຕາເວັນອອກເນາະ. ຂ້າພະເຈົ້າຂີ່ລົດໄຟມາພີ່ນ້ອງເດີ ກະຂີ່ລົດໄຟມາ ເພາະວ່າສາຍນີ້ນີ້ ເຂົາເອີ້ນວ່າສາຍເຊັນທຣໍເນາະ ແຕ່ເໜືອຫາໃຕ້ ແລ້ວກະຊິມີສາຍໜຶ່ງເປັນທີ່ວ່າບ່ອນຕໍ່ເນາະ ແລ້ວຊິມີສະຖານີຕໍ່ໄປກັບ ໄປຫາທາງຕາເວັນຕົກ ຫຼື ຕາເວັນອອກເນາະ. ທ່ານຈະມາຂີ່ລົດໄຟໃນເມືອງຮິວສຕັນນີ້ຕ້ອງໄດ້ຮຽນຮູ້. ກະຜູ້ໜຶ່ງກະບໍ່ແພງພີ່ນ້ອງເນາະ ພຽງແຕ່ໂດລາໜຶ່ງເນາະ ພຽງແຕ່ໂດລາໜຶ່ງຕໍ່ຜູ້ໜຶ່ງ ແລ້ວກະຂີ່ໄດ້ 3 ຊົ່ວໂມງ. ຖ້າວ່າກາຍ 3 ຊົ່ວໂມງແລ້ວ ທ່ານຕ້ອງໄດ້ຊື້ປີ້ລົດໄຟອີກ ນີ້ເນາະ. ອັນນີ້ກະເປັນສາຍເຣດເຂົາເຈົ້າເນາະ ສາຍເຣດ ເຣດລາຍ ແປວ່າເປັນສາຍເຊັນເຕີເນາະ ແຕ່ເໜືອຫາໃຕ້. ແລ້ວລົດໄຟນີ້ຊິໄປຈອດບ່ອນສະຖານີທີ່ວ່າຊິຕໍ່ໄປທາງຕາເວັນຕົກ ຫຼື ຕາເວັນອອກ ປະມານນີ້ເນາະ. ອັນນີ້ກະທ່ານຕ້ອງໄດ້ຮຽນຮູ້ເດີພີ່ນ້ອງເດີ. ອັນນີ້ພາກຂ້າພະເຈົ້າກະຮຽນຮູ້ຫຼາຍແລ້ວ ກະມື້ນີ້ກະວ່າຊິມາໄປເບິ່ງອັນນ່າ ຮິວສຕັນໄລຟ໌ສະຕັອກໂຊແອນໂຣເດໂອເນາະ. ໄປນີ້ຂ້າພະເຈົ້າກະມີອັນນ່າ ໄອພອດນີ້ ເຂົາເຈົ້າບໍ່ໃຫ້ຖືເຂົ້າໄປໃນ ກະເລີຍຍັງບໍ່ໄດ້ເຂົ້າໄປສະຖານທີ່ນັ້ນເທື່ອ ເພາະວ່າທ່ານຈະຖືແບບວ່າທີ່ວ່າເປັນເຫຼັກ ຫຼືວ່າເປັນແບບໄມ້ເນາະ ເຂົາເຈົ້າບໍ່ໃຫ້ຖື ເພາະວ່າເພື່ອຄວາມເຊຟຕີ ຂ້າພະເຈົ້າກະເລີຍອອກມາຄືນ. ກະຄ່າເຂົ້າໂຣເດໂອເນາະ ເຂົ້າໂຣເດໂອກະຜູ້ໜຶ່ງ 11 ໂດລາເນາະ ເປັນ 11 ໂດລາ. ແລ້ວກະທ່ານຈະຢູ່ໃນວົງນັ້ນ ບໍ່ມີຄອນເສີດ ຖ້າວ່າມີຄອນເສີດ ທ່ານຈະໄດ້ຊື້ຕິກເກັດໜຶ່ງອີກເນາະ ປະມານນີ້ ກະບອກໃຫ້ທ່ານຮູ້ເດີ. Yeah, we are in downtown Houston right now, in the center of the main street. We ride the metro here. Yeah. Like I said, the metro only charge only $1 for 3 hours. You can ride around in the downtown Houston. Yeah. And after 3 hours, you have to buy another ticket. Okay. Yeah, we try to go to Houston Show and Rodeo, but you know, we got like the iPod here. They don't let us bring to that area for the safety. So we not get in, and we have to come back here. And the ticket for the rodeo, the ticket for the rodeo is $21. Yeah, $21. Okay. And we not get in there yet until we put the iPod here in the car. Yeah. Yeah. They charge you like $21 each. And then we not get in there. If you want to go to like inside the concert, you have to pay for another ticket for the concert. Yeah, but $21, you can get into, like, that area only. Yeah, walk around to see some the farmer show the animal. Yeah, or they see them the ride the horses, and too many. But if you want to go to a concert, you have to pay for another ticket. Okay. ກະພາພີ່ນ້ອງເຮົາມາຍ່າງຫຼິ້ນໃນເມືອງຮູສຕັນເນາະ. ກະດົນແລ້ວບໍ່ໄດ້ມາຍ່າງເນາະ ກະປະມານນີ້ລະ. ກະຄືຂ້າພະເຈົ້າໄດ້ເວົ້າໄປເນາະ ກະເມືອງຮູສຕັນ ລັດເທັກຊັສນີ້ກະເປັນເມືອງອັນດັບສີ່ທີ່ໃຫຍ່ທີ່ສຸດຂອງປະເທດສະຫະລັດອາເມລິກາ. ໃນປີໜ້ານີ້ຫຼາຍໆຄົນກໍວ່າ ບອກຂ້າພະເຈົ້າມາວ່າ ເມືອງຮູສຕັນ ລັດເທັກຊັສນີ້ຊິເປັນນຳເບີສາມຂອງເມືອງໃຫຍ່ໃນປະເທດສະຫະລັດອາເມລິກາເນາະ ໃນອີກປີໜ້າ ຫຼື ປີໃນ ເພິ່ນເວົ້າຊັ້ນເນາະ. ເພາະວ່າການຄ້າມີຫຍັງ ແບບວ່າການຄ້າການຂາຍ ແລ້ວເປັນບິສເນັສຢູ່ຮູສຕັນນີ້ກໍໃຫຍ່ອອກ ໃຫຍ່ອອກເນາະ ພີ່ນ້ອງເນາະ ປະມານນີ້. ອັນນີ້ເຮົາກໍຊິຢູ່ຖະໜົນແຟນນິນບາດນີ້ເນາະ ເພາະວ່າຖ້າວ່າທ່ານຊິເຂົ້າດາວທາວເດີພີ່ນ້ອງເດີ ໃຫ້ຢືນຢູ່ຈຸດໃຫຍ່ເນາະ. ຈຸດໃຫຍ່ອັນໃດ ແມ່ນວ່າຕ້ອງຢືນຢູ່ຈຸດແມນສະຕຣີດເນາະ ແມນສະຕຣີດ. ອັນນີ້ພວກເຮົາ ຫຼັງຈາກເຮົາຍ່າງແຕ່ແມນສະຕຣີດແລ້ວເນາະ ເມື່ອເຮົາກໍຊິມາຮອດຖະໜົນແຟນນິນ ຖະໜົນແຟນນິນ. ກະແຕ່ລະຖະໜົນກໍຊິມີອາຄານແມ່ນລະພີ່ນ້ອງເນາະ. ຖະໜົນແຟນນິນກໍແມ່ນເປັນທາງ one way traffic ເດີພີ່ນ້ອງເດີ ເປັນ one way traffic ເນາະ. ອັນນີ້ຖະໜົນວອກເກີ ເປັນຖະໜົນວອກເກີ ຕໍ່ໃສ່ແຟນນິນເນາະ. ກະມີອາຄານໃໝ່ໆເກີດຂຶ້ນມາ ຕາມຂ້າພະເຈົ້າສັງເກດເນາະ ອາຄານໃໝ່ເກີດຂຶ້ນມາເນາະ. ແຖວນີ້ກໍງາມຫຼາຍອາຄານເນາະ. ສວຍງາມພີ່ນ້ອງເນາະ. ກະຢູ່ໃນເມືອງຮູສຕັນນີ້ ເຂົາເຈົ້າກໍເຄີຍມີການແຂ່ງລົດເດ້ພີ່ນ້ອງເດີ ແຂ່ງລົດໄວເນາະ ທີ່ວ່າເພິ່ນເຮັດມາໄດ້ຫຼາຍປີແລ້ວເນາະ ປະມານນີ້. Yeah, we at the Walker and Fannin. Yeah. Did you see the train over there? They go to the east side. Yeah. ກະມີຕຶກສູງໆເນາະ ຫຼາຍໆ. ຜູ້ໃດໃຊ້ຊີວິດຢູ່ດາວທາວນີ້ກະ ສ່ວນຫຼາຍກະເງິນເດີພີ່ນ້ອງເດີ ເງິນ ເພາະວ່າອາພາດເມັນ ຫຼືວ່າໂດມເນາະ ຈະແພງເນາະ. ຄ່າເຊົ່ານີ້ກະຖືກສຸດນີ້ກະແມ່ນ 1,500 ໂດລາເນາະ 1,500 ໂດລາຖືກສຸດລະ. ຕົວແພງກະ 2,500 ໂດລາຂຶ້ນໄປເນາະ. ລາງບ່ອນກະຮອດ 5,000 ໂດລາຕໍ່ເດືອນເດີພີ່ນ້ອງເດີ ປະມານນີ້. ເຮົາຈະຍ່າງຫຼິ້ນໄປອີກຫຼາຍໆຮ່ອມເນາະ ໄປກັນ. Yeah, I'm walking in downtown Houston right now. Yeah. Because we have the metro ticket for 3 hours. Yeah. ກະພາພີ່ນ້ອງເຮົາມາຍ່າງຫຼິ້ນໃນຕົວເມືອງຮູສຕັນເນາະ ກະເອີ້ນດາວທາວ. ລະທ່ານຈອດລົດຢູ່ນີ້ ພີ່ນ້ອງໄດ້ເສຍເງິນເດີ ໄດ້ເສຍເງິນເນາະ. ແຕ່ວ່າມື້ນີ້ເປັນວັນທິດນີ້ ຂ້າພະເຈົ້າກໍບໍ່ຮູ້ຊິໄດ້ເສຍເງິນບໍ່ຫຼືບໍ່ເນາະ. ເພາະວ່າເຂົາເຈົ້າມີຕູ້ຢູ່ນີ້ເນາະ ຕູ້ເສຍເງິນ ແຕ່ວັນຈັນຫາວັນເສົາ ຂ້າພະເຈົ້າອ່ານນີ້ ແຕ່ວັນຈັນຫາວັນເສົານີ້ຊິແຕ່ 7 ໂມງເຊົ້າຫາ 6 ໂມງແລງເນາະ ເພິ່ນອະນຸຍາດ. ແຕ່ວ່າວັນທິດນີ້ເຂົາເຈົ້າບໍ່ໄດ້ເວົ້າເຖິງ. ກໍຕຶກສູງ. ຖ້າທ່ານມີເວລາເນາະ ກະມາຍ່າງຫຼິ້ນແຖວດາວທາວ ແຕ່ວ່າຄັນໄປຈອດລົດນີ້ ຊິແພງເດີພີ່ນ້ອງເດີ. ການຈອດລົດຢູ່ໃນດາວທາວຮິວສຕັນນີ້ ຢ່າງໜ້ອຍກະ 20 ດອນຂຶ້ນໄປເນາະ ກະ 20 ໂດລາຂຶ້ນໄປລະ ປະມານນີ້ເນາະ. ອັນນີ້ກະທີ່ເຫັນນີ້ ທ່ານກໍເຫັນນີ້ແມ່ນບິວດິງເນາະ ກະຊິເປັນທາງ ທັງສອງຂ້າງຊິເປັນບິວດິງເນາະ ແລ້ວກໍຊິເປັນທາງລົດນຳເນາະ ປະມານນີ້ ເປັນອາຄານ. ນີ້ພວກເຮົາກໍມາຮອດຖະໜົນວອກເກີເນາະ ຕັດໃສ່ແຊນຈາຊິນໂຕເນາະ ກະເປັນທີ່ວ່າຢູ່ ຄັນແຊນຈາຊິນໂຕນີ້ຢູ່ອີສໄຊດ ພີ່ນ້ອງ ອີສໄຊດ ເພາະວ່າຮິວສຕັນນີ້ຊິມີສີ່ແຈເນາະ ເຂົາຈະເອີ້ນດາວທາວຂອງຮິວສຕັນ ເຂົາຈະເອີ້ນວ່າ Four Corner ຫຼືວ່າສີ່ແຈເນາະ ຫຼືວ່າສີ່ແຈ ເພາະວ່າແຕ່ລະແຈຊິມີອາຄານສູງໆ ອາຄານໃຫຍ່ໆ ສະນັ້ນລະເຂົາເຈົ້າຈຶ່ງເອີ້ນວ່າຮິວສຕັນນີ້ເປັນເມືອງ Four Corner ເນາະ. ໂອ້ ຕົວນີ້ແຮງສູງ. ຂ້າພະເຈົ້າເຄີຍຂຶ້ນອາຄານສູງມາແລ້ວເນາະ ຫຼາຍເທື່ອເນາະ. ກໍມີພີ່ນ້ອງທີ່ວ່າອາໄສຢູ່ໃນຕຶກສູງນີ້ກໍມີເນາະ ເປັນ ເຂົາເຈົ້າອາໄສຢູ່ດາວທາວ ຄົນມີຖານະເຕີບລະເນາະ ຂັ້ນດັອກເຕີ ຂັ້ນດັອກເຕີ ເຂົາເຈົ້າກໍມາອາໄສຢູ່ດາວທາວນີ້ເນາະ ປະມານນີ້. ຂ້າພະເຈົ້າຈະຍ່າງອອກໄປຟາກນັ້ນໜ້ອຍໜຶ່ງເນາະ ເພື່ອໃຫ້ທ່ານໄດ້ເຫັນວິວ ປ່ຽນທາງຍ່າງໜ້ອຍໜຶ່ງເນາະພີ່ນ້ອງເນາະ ໃຫ້ທ່ານໄດ້ເຫັນວິວ. ອັນນີ້ ເພາະວ່າເຮົາຈະຢູ່ຈຸດດຽວກະ ແຕ່ວ່າເລື່ອງພາກກິງຫັ້ນ ແຕ່ວ່າເລື່ອງພາກກິງນີ້ ແຕ່ລະບ່ອນຕ້ອງໄດ້ເສຍເງິນຫັ້ນລະເນາະ ຢູ່ດາວທາວ. ຂ້າພະເຈົ້າກໍເຫັນໄປແລ້ວເນາະ ແຕ່ພາກກິງກໍໄດ້ເສຍເງິນ. ແຕ່ເມື່ອກ່ອນຂ້າພະເຈົ້າມານີ້ປະມານເທົ່າໃດ 10 ໂດລານີ້ລະ. ນີ້ ອັນນີ້ສະແກນ ອັນສະແກນທຸກພາກເນາະ ເຂົາເຈົ້າມີ QR code ເນາະ ຂໍໂທດ ເຂົາເຈົ້າມີ QR code ແລ້ວທ່ານສາມາດສະແກນ QR code ແລ້ວກໍຈອດໄດ້ເນາະ ຢູ່ຕົວນີ້ເນາະ. Yeah, you have, if you scan QR code, you can pay for it, yeah, for the parking. I don't know how much. Yeah. Right here they say 24 hours, 7 days a week. Wow. ນີ້ກໍເປັນອາຄານທີ່ສູງ. ຖ້າຢູ່ປະເທດລາວເຮົານີ້ແມ່ນຈະເປັນອາຄານທີ່ສູງທີ່ສຸດເນາະ ໃນປະເທດລາວ. ດຽວນີ້ກໍແມ່ນວ່າອາຄານທີ່ສູງທີ່ສຸດໃນປະເທດລາວແມ່ນ ອາຄານນີ້ກໍສູງ. ຂ້າພະເຈົ້າບໍ່ຮູ້ວ່າອາຄານຢູ່ໃນເມືອງຮິວສຕັນນີ້ 100 ກວ່າຊັ້ນກໍມີພີ່ນ້ອງເດີ 100 ກວ່າຊັ້ນກໍມີ ເພາະວ່າຂ້າພະເຈົ້າກໍຮູ້ມາແລ້ວເນາະ. And then you and I started arguing because you're like, "It's that way." And I was like, "No, it's not." I was like this, and then you made me put my mask on to show you. Okay, we walk a little bit more. Yeah. ອັນນີ້ພວກເຮົາກໍມາຢູ່ແຈໜຶ່ງອີກນະພີ່ນ້ອງເນາະ. ນີ້ເຂົາເຈົ້າຮ້ອງວ່າ Houston Center Garage ເນາະ. ນີ້ບ່ອນຈອດລົດເດີພີ່ນ້ອງເດີ ບ່ອນຈອດລົດເນາະ. ແລ້ວຢູ່ໃນນີ້ເຂົາເຈົ້າກໍຊິມີທົວເນາະ ມີລົດພາອັນນ່າ ອ້ອມເມືອງ Houston ເນາະ. ເຂົາເຈົ້າຊິມີທົວເດີພີ່ນ້ອງເດີ. ເຂົາເຈົ້າວ່າ Houston Center Tour ເນາະ. ກໍເຊັກເບິ່ງເອົາທີ່ວ່າ ຖ້າວ່າທ່ານຢາກຮູ້ນະ. We are here at the Houston Center Garage, yeah. And also in the Houston, they have the tour ເນາະ, they have the tour. You can search in the Google, yeah, if you want to tour in downtown of the Houston, yeah. Over there they say never, what's that? They never forget, yeah. 20 years, 20 years of what? Yeah, of this downtown. But because over there never forget. Okay. Police, yeah, about police. So that's remind you have to remind you have to, for the safety. Yeah. Yeah, the metro train, they have to go like every 5 minutes, every station. Yeah. And they have like, right there is, I think the east side. Yeah. Because they have the red line. Red line mean north to south. Yeah. North to south. And oh, you see there is a bridge in between building to another building, yeah. ເນາະ ທ່ານເຫັນນັ້ນກໍແມ່ນຂົວພີ່ນ້ອງເດີ ເປັນຂົວລະຫວ່າງເນາະ ແຕ່ລະອາຄານຫາແຕ່ລະອາຄານເນາະພີ່ນ້ອງເດີ. ໂດຍທ່ານຊິບໍ່ໄດ້ຍ່າງໄປຕາມຫົນທາງເນາະ ເຂົາເຈົ້າກໍຊິມີຂົວ ຂົວລະຫວ່າງອາຄານໄປຫາອາຄານເນາະ ປະມານນີ້. ໄປ ກະເວລາຊິຍ່າງຂ້າມ ທ່ານຕ້ອງເບິ່ງໄຟເນາະ ເຂົາເຈົ້າກໍຊິມີໄຟຢູ່ນີ້ ກະລະມັດລະວັງພີ່ນ້ອງເນາະ ກະລະມັດລະວັງຫັ້ນລະ. ອັນນີ້ກະໄດ້ມາຍ່າງຫຼິ້ນຢູ່ໃນເມືອງ Houston ດົນແລ້ວບໍ່ໄດ້ເຂົ້າມາຍ່າງຫຼິ້ນ ດົນແລ້ວ. ມື້ນີ້ກໍຖືວ່າມີໂອກາດເນາະ ໄດ້ມາຍ່າງຫຼິ້ນ. ມື້ນີ້ກໍໄດ້ເປັນວັນອາທິດວ່າຊະໄປ ກໍຄືເວົ້າລະ ພະຍາຍາມຊິໄປ Houston Rodeo, Houston Livestock Show and Rodeo ເນາະ ກໍມີອັນຂາກ້ອງ ເຂົາເຈົ້າບໍ່ອະນຸຍາດໃຫ້ເຂົ້າ ຄັນຊິຖິ້ມກໍເສຍດາຍເນາະ. ຂາກ້ອງນີ້ກໍຊື້ມາແຕ່ປະເທດລາວພຸ້ນນີ້ ແພງບໍ່ແພງພຸ້ນ 250,000 ພຸ້ນພີ່ນ້ອງ. ເວົ້າຫຍອກເດີ 250,000 ກໍ 10 ກວ່າດອນ ບໍ່ແພງດອກ ແຕ່ວ່າຊື້ຢູ່ອາເມລິການີ້ບໍ່ໄດ້ເນາະ. Yeah, we try to go to a rodeo, the Houston Livestock Show. They don't let us to bring this iPod to the, that's the livestock show and rodeo area. That's why we have to come back. Yeah. So we might go back over there after we put this in the car. Yeah. Let's see. But we still here in the another side of Houston downtown. Yeah. ນະ ຍ່າງຕໍ່ພີ່ນ້ອງເນາະ ກະຍັງມີເວລາຢູ່. ຢ່າລືມເນາະ ຂີ່ລົດເມໂທຣຢູ່ໃນເມືອງ Houston ລັດ Texas ເນາະ ຜູ້ໜຶ່ງ 1 ໂດລາ. ຜູ້ໜຶ່ງ 1 ໂດລາເດີພີ່ນ້ອງເດີ ກະຂີ່ໄດ້ 3 ຊົ່ວໂມງເນາະ. ຖ້າວ່າກະເກີນ 3 ຊົ່ວໂມງ ທ່ານຕ້ອງໄດ້ຊື້ອີກເນາະ ກະປະມານນີ້. ຕອນນີ້ພວກເຮົາຢູ່ຖະໜົນ Walker ລະເນາະ ກະຕັດໃສ່ກັບຖະໜົນ Austin ເນາະ. ກະຢູ່ໃນ downtown Houston ລະ ເພາະວ່າໃຫ້ຄິດວ່າຢູ່ Houston ນະພີ່ນ້ອງເດີ ເປັນທາງຕາໜ່າງເນາະ ເປັນທາງຕາໜ່າງ ຄືຕາໜ່າງນີ້ລະ ແຕ່ລະເຂດລະເຂດເນາະ ຊິເປັນຕາໜ່າງ ແຕ່ວ່າທ່ານຕ້ອງຮູ້ວ່າ ລາງບ່ອນນີ້ຊິເປັນທີ່ວ່າ ທາງຂຶ້ນເນາະ ທາງລ່ອງ one way traffic or two way traffic ທ່ານຕ້ອງສັງເກດເນາະ ເພາະວ່າຕ້ອງ follow sign ລະ ທຸກຢ່າງຕ້ອງ follow sign ລະພີ່ນ້ອງເນາະ. ອັນນີ້ກໍແມ່ນຖະໜົນ Austin ເດີ Austin ເນາະ ຕັດໃສ່ຖະໜົນ Walker. ກໍມີຄົນຂີ່ລົດຖີບເນາະ. ວ່າການໃຊ້ຊີວິດຢູ່ໃນ downtown ນີ້ພີ່ນ້ອງ ກໍສົມຄວນເດ້ເນາະ. ຖ້າທ່ານມີລາຍໄດ້ບໍ່ພຽງພໍນີ້ກໍຍາກຢູ່ເນາະ ກໍຍາກຢູ່ ເພາະວ່າຂ້າພະເຈົ້າເຄີຍມີໝູ່ຄູ່ ຫຼືວ່າພີ່ນ້ອງເນາະ ທີ່ວ່າເຂົາເຈົ້າອາໄສຢູ່ໃນ downtown ນີ້ເນາະ ກໍໃຊ້ເງິນຫຼາຍລະເນາະ. ບໍ່ແມ່ນວ່າບໍ່ມີຄົນເດ້ພີ່ນ້ອງເດ້ ຄົນນີ້ມີ ແຕ່ວ່າເຂົາເຈົ້າກໍມັກຍ່າງເຂດໃຜເຂດມັນເນາະ ກໍປະມານນີ້. ແຕ່ແຕ່ລະບ່ອນຊິມີ parking ໝົດຢູ່ downtown ແຕ່ວ່າທ່ານຈັ່ງໄດ້ຈ່າຍເງິນຫັ້ນລະ. ແຕ່ວ່າແຖວ Hermann Park ຫັ້ນ ວັນທິດເຂົາເຈົ້າຊິບໍ່ໄດ້ເກັບເງິນ ແຕ່ແຖວນີ້ນີ້ ຂ້າພະເຈົ້າກໍບໍ່ເຂົ້າໃຈ ເພາະບາງຄົນກໍ ເພາະວ່າເຂົາເຈົ້າມີ QR code ເນາະ. ຖ້າທ່ານບໍ່ຢາກອັນນັ້ນກໍໄປຈອດຢູ່ແຄມທາງ ແລ້ວກໍປ້ອນຄາດເຂົາເນາະ ຄາດເຂົາ ແລ້ວກໍເບິ່ງວ່າເຂົາເຈົ້າຊິເອົາສ່ຳໃດເນາະ ກໍປະມານນີ້. Yeah, in Houston area, the street, I mean, in the downtown, the street like a net, yeah, like a net. Yeah, every 5 meters you see the intersection. Yeah. Now we are at La Branch Street. La Branch Street. ຈົນຮອດ Brown Center ແລ້ວເຫັນບໍ່ນີ້. Yeah, I told my sister, I was like, "Hey, we're doing this. I signed us up." He said, "Okay, that sounds great." She's like, "Okay." ຕົວນີ້ແມ່ນ Brown Street ເດີພີ່ນ້ອງເດີ ເອົາໝໍ ຂໍໂທດພີ່ນ້ອງ La Branch, La Branch Street. I talk about it, Brown Center over there. Okay, we'll be, like, dying at the end. ກະບໍ່ໄກ ກະບໍ່ໄກ ຍ່າງໄດ້ ເພາະວ່າທ່ານສາມາດຂີ່ລົດໄຟມາກໍໄດ້ເນາະ ທ່ານສາມາດຂີ່ລົດໄຟມາກໍໄດ້. ອັນນີ້ກໍຊິເປັນບ່ອນຫຼິ້ນແຫ່ງໜຶ່ງ. Guys, we have two fits that we got on this. That's what I'm saying. I'm like, the pictures may be trash. Right, there's gonna be like, we look cute. You know we look. I'm like, ອັນນີ້ກໍຊິເປັນອັນນ່າ ເປັນຂົວຫັ້ນລະ ignore what's happening about ເນາະ ເປັນຂົວລະຫວ່າງ building ຫາ building ເນາະ. ນີ້ເຮົາກໍຮອດ Brown Center ທີ່ວ່າຂ້າພະເຈົ້າໄດ້ເວົ້າໄປແລ້ວວ່າ ເຂົາເຈົ້າມີກິດຈະກຳຕ່າງໆ ເຂົາເຈົ້າຊິເຮັດຢູ່ນີ້ເນາະ ກໍຊິເປັນສວນອີກເນາະ ຊິເປັນສວນອີກ. ຜູ້ຄົນກໍຊິມາຫຼິ້ນຫຼາຍ. ນີ້ທ່ານສາມາດມາຈອດລົດຢູ່ນີ້ໄດ້ ອັນນີ້ເຂົາເຈົ້າໃຫ້ມາເນາະ ເປັນ valet parking. ຊິລະ downtown Houston ພີ່ນ້ອງເນາະ. ທ່ານກໍເຫັນເນາະ ມີທຸງເທັກຊັສ ກັບທຸງປະເທດສະຫະລັດອາເມລິກາເນາະ. ທຸກມຸມທຸກແຈ ຢູ່ໃນດາວທາວຮິວສຕັນ ຈະມີບ່ອນຫຼິ້ນເນາະ ມີບ່ອນຫຼິ້ນ. ອ່ະ ຍ່າງມາແຖວນີ້ກ່ອນ. ກະໝູ່ເຮົາກໍມາຮອດທາງອີສຊາຍເນາະ ເຂົາເອີ້ນອີສຊາຍແຖວນີ້ເນາະ. ອີສຊາຍແມ່ນວ່າທາງຕາເວັນອອກເນາະ. ກະເປັນບ່ອນບຣາວເຊັນເຕີເນາະ. ມື້ນີ້ເຂົາເຈົ້າມີເກມເບສບອລ ພີ່ນ້ອງ ຂ້າພະເຈົ້າກໍບໍ່ຮູ້ເນາະ. ເຂົາເຈົ້າມີແອັສໂຕຣເບສບອລມື້ນີ້ນະ. ວ້າວ. ກະເປັນຊີວິດຊີວາໜຶ່ງເນາະ ເປັນຊີວິດຊີວາໜຶ່ງພີ່ນ້ອງເດີ. ມາຫຼິ້ນນີ້ກໍລືມໄປເນາະ ລືມຄວາມຫຼັງ ຫຼືວ່າລືມທີ່ແນວຄິດບໍ່ດີບໍ່ດີເນາະ ກະລືມໄປ. ນີ້ເຂົາເຈົ້າເອີ້ນວ່າ George R. Brown ເນາະ Convention Center ກະຢູ່ໃນເຂົາເຈົ້າຊິມີຫຼາຍໆຢ່າງເນາະ. ຄືວ່າຊີ້ລະພີ່ນ້ອງເນາະ. Let's go, go. ເຂົາເຈົ້າຊິໄປບຣາວຄອນເວັນເຊັນເຕີນຳກັນເນາະ ປະມານນີ້. ອັນນີ້ກໍເຂດອັນນ່າ ສະເຕດຽມເນາະພີ່ນ້ອງເນາະ ກໍເຂດສະເຕດຽມ. ເຂົາເຈົ້າມີເບສບອລຂອງແອັສໂຕຣມື້ນີ້ເນາະ ຈັ່ງວ່າຢູ່ໃນດາວທາວນີ້ເນາະ ຈັ່ງວ່າເປັນບີຊີເດຫັ້ນລະ. ກໍຊິມີໂຮເທວຮິວຕັນຢູ່ໃນນີ້ ຢ່າງໜ້ອຍກໍຄືນ 500 ໂດລາຕໍ່ຄືນພຸ້ນລະເນາະ. ແລ້ວກໍແຖວນີ້ກໍຊິມີແບບປະເພດທີ່ວ່າຮ້ານອາຫານເນາະ. Oh, so great. That's the steak house. Sawgrass, sorry, Sawgrass Steak House. This Sawgrass Steak House ແມ່ນຮ້ານອາຫານບາບີຄິວ ຫຼືວ່າສະເຕັກເນາະ ຢູ່ R. Brown Convention Center. ຊິລອງເຂົ້າໄປໃນລອງເບິ່ງຊິເປັນຈັ່ງໃດເນາະ. ໄປ ເຂົ້າໄປໃນ. ເມື່ອທ່ານເຂົ້າມາເນາະ ເຂົາເຈົ້າກໍຊິມີແມັບໃຫ້ ເພາະວ່າສະຖານທີ່ນີ້ເປັນສະຖານທີ່ທີ່ໃຫຍ່ເນາະ. ເຂົາເອີ້ນ George R. Brown Convention Center. Yeah, we are here in the George R. Brown Convention Center, yeah, in Houston. Well, because this area is huge, you have to know where you go. Yeah, see that? Today they have like a fitness contest. Yeah, I think. ເຂົາເຈົ້າຊິມີການປະກວດພວກທີ່ວ່າຟິດເນັສເນາະ ຟິດເນັສ. ທີ່ຫຼາຍຢູ່ອາເມລິກາພີ່ນ້ອງເອີຍເນາະ ອັນໃດກໍແມ່ນເໜືອໝູ່. That they call Hydro World Series of Fitness. Okay. Hydro World Series of Fitness. Okay. Now we know. Yeah, they call over here the Hydro Houston. World Series of Fitness Racing. Yeah. You want to get in there, you pay for the ticket like $10 each. ອັນນີ້ພີ່ນ້ອງເນາະ ເຂົາເອີ້ນວ່າ Hydro ຂອງຢູ່ເມືອງ Houston ລັດ Texas ເນາະ ເປັນ World Series of Fitness ໝາຍຄວາມວ່າພວກທີ່ວ່າຫຼິ້ນກ້າມເນາະ ກະການແຂ່ງຂັນລະດັບໂລກເລີຍ ລະທ່ານຕ້ອງໄດ້ໄປຊື້ ticket ເຂົ້າໄປເບິ່ງເນາະ ຄູ່ໜຶ່ງ 10 ໂດລາເນາະ. ແຕ່ວ່າຂ້າພະເຈົ້ານີ້ກະຊິບໍ່ມີເວລາດອກ ເພາະວ່າຊື້ອັນນ່າ ticket ເນາະ ຫວັງວ່າຊິໄປ Houston Live Stock Show and Rodeo. ລະມື້ນີ້ເຂົາເຈົ້າກໍມີເກມອີກ Astro Baseball Game ເນາະ. They got too many things going on here. Yeah. Like Houston Live Stock Rodeo. Another one is Astro Baseball Game. This one Houston Hydro Series of Fitness Racing here too. Wow. Too many is going on here. Okay. Right at the main gate. You have to buy ticket here. And the main gate over there. Let's go just look inside. Hydro Houston. ເນາະ ຫຼັງຈາກທ່ານຊື້ປີ້ແລ້ວ ທ່ານກໍຊິມີຄືໃສ່ແຂນເນາະ ແລ້ວກໍທ່ານສາມາດໂຊ the band ເນາະ ຫຼືວ່າຢູ່ສາຍແຂນເນາະ ແລ້ວເພິ່ນກໍຊິປ່ອຍເຂົ້າໄປເລີຍ ປີ້ໜຶ່ງ 10 ດອນ ປີ້ໜຶ່ງ 10 ດອນ. ລະດັບໂລກເດີພີ່ນ້ອງເດີ ລະດັບໂລກ Hydro World Series of Fitness Racing ເນາະ. Yeah. ກະຄວາມລາວກໍວ່າການແຂ່ງຂັນພວກທີ່ຫຼິ້ນຟິດເນັສມີກ້າມເນາະ ເປັນລະດັບໂລກເລີຍ. ວ້າວ ລະດັບໂລກເລີຍນະ. ສິ່ງທີ່ທ່ານບໍ່ຮູ້ ທ່ານກໍຕ້ອງຮູ້ເນາະ ຕ້ອງຮຽນຮູ້ເນາະ ພີ່ນ້ອງເນາະ. ກະຂ້າພະເຈົ້າຂໍຜ່ານເນາະ ຂ້າພະເຈົ້າຂໍຜ່ານ. May I pass? I will get in there. I know that because our time. Wow, look at the people over there. Look. Look, like I said, in the George R. Brown I'm gonna be like Convention Center, they got like too many activity they will do in here, even the car show, anything. Today is a Hydro World Series of Fitness Racing. And you can go like, if you want to go see the baseball, the Astro baseball today too. So we passed that. Yeah, we out here now. Yeah, back to the street. ເຂົ້າໄປຫັ້ນບັດນີ້. Yeah. Now we still have time like 2 hours, 1.5 hours, yeah, to go back to the transit station or the metro station. Yeah. ເຈົ້າພາຫຍັງ? ອັນນີ້ເຮົາກໍມາບ່ອນອັນນ່າ ເຂົາເອີ້ນ park ອີກເນາະ. ຢ່າມາ park ອີກເນາະ. ໄປຢູ່ເທິງໆພຸ້ນລະ ຖ່າຍຮູບຄືຊິງາມເນາະພີ່ນ້ອງ. ຢ່າ Let's go up there. George R. Brown Convention Center. Yeah. Big one in the Houston area. Yeah. Busy day. Yep, busy day ພີ່ນ້ອງເດີ ຢູ່ໃນເມືອງຮິວສຕັນເນາະ ລັດເທັກຊັສ. ກະທັງອັນນ່າ ຮິວສຕັນ Livestock Show ກະມີການແຂ່ງຂັນຟິດເນັສເນາະ ແລ້ວກະສາມາກະມີເບສບອລ. ກະຄ່າພາກກິ້ງມື້ນີ້ນີ້ເນາະ ລາຄາ 30 ໂດລາ. The parking in here is $30 today, but not every day. Yeah. ເນາະ ຄ່າພາກກິ້ງເນາະ ເຂົ້າໄປໃນນີ້ພີ່ນ້ອງ 30 ໂດລາມື້ນີ້ເດີ 30 ໂດລາ ເພາະວ່າເປັນມື້ທີ່ວ່າຄົນມາຫຼິ້ນຫຼາຍເນາະ ຄົນມາຫຼິ້ນຫຼາຍ. ຍັບ ເບິ່ງເອົາພີ່ນ້ອງເນາະ ເຮົາຊິມາໃຊ້ຊີວິດຢູ່ໃນຕົວເມືອງເຮົານີ້ໄດ້ຈັ່ງໃດເນາະ ໃນຕົວເມືອງຮິວສຕັນນີ້ໄດ້ຈັ່ງໃດ ເພາະວ່າລາຄານີ້ກໍໄປແລ້ວ ຄ່າຈອດລົດຊື່ກໍ 30 ໂດລາແລ້ວນະ. ນີ້ທ່ານຈະເຫັນເນາະ ທີ່ຂ້າພະເຈົ້າເວົ້າລະ George Brown Convention Center ນະພີ່ນ້ອງເດີ. ນີ້ you see there ເນາະ George R. Brown Convention Center ເນາະ. That's where they have like a Hydro Houston World Series Fitness Racing today ເນາະ. ນີ້ລະເຂົາເຈົ້າ ຈັ່ງວ່າເຂົາເຈົ້າມີອັນນ່າ ການແຂ່ງຂັນພວກອອກ ພວກທີ່ຟິດເນັສເນາະ ພວກອອກກຳລັງກາຍ ກໍຊິມີກ້າມມີເກີ້ມຫັ້ນລະ ເຈົ້າແຂ່ງກັນມື້ນີ້ ຢູ່ໃນນີ້ເນາະ. ກັບ ກໍເປັນສະຖານທີ່ທີ່ງາມນະພີ່ນ້ອງເນາະ. ນີ້ສວນດອກໄມ້ນີ້ເພິ່ນກຳລັງເອ້ເນາະ ກຳລັງປັບປຸງໃໝ່ ງາມຫຼາຍ. ທຸກສິ່ງທຸກຢ່າງແນ່ນອນຢູ່ແລ້ວ ຢູ່ໃນດາວທາວຂອງເມືອງຮິວສຕັນນີ້ ກໍຈະແພງ ຈະແພງຫັ້ນລະ. ອັນນີ້ກໍເປັນເວລາຢູ່ 2 ໂມງປາຍເນາະ. ພວກຂ້າພະເຈົ້າກໍຍັງມີເວລາອີກຊົ່ວໂມງໜຶ່ງ ທີ່ວ່າທີ່ຈະຍ່າງຫຼິ້ນຢູ່ໃນຕົວເມືອງຮິວສຕັນ ລັດເທັກຊັສນີ້ເນາະ. ອັນນີ້ກໍຈະເປັນນ້ຳພຸເນາະ ເປັນນ້ຳພຸ. ນີ້ກໍເປັນອັນນ່າ ຖະໜົນທີ່ຢູ່ George R. Brown Convention Center ເນາະ. ເປັນບ່ອນທີ່ວ່າຜູ້ຄົນມານັ່ງຫຼິ້ນ ແລ້ວກໍມາຍ່າງຫຼິ້ນເນາະ ກໍປະມານນີ້. ທ່ານມັກຫຼິ້ນເກມບໍ່ນີ້ພີ່ນ້ອງເນາະ? ມາຫຼິ້ນເກມນີ້ໄດ້ ເກມໝາກ ເຮັດເປັນສີດຽວກັນເນາະ. ຂ້າພະເຈົ້າບໍ່ຮູ້ຊິເອີ້ນ ເຂົາເອີ້ນຫຍັງເນາະ ແບບເຮົາຫຼິ້ນເປັນສີດຽວກັນ ແຕ່ພາສາອັງກິດນີ້ຂ້າພະເຈົ້າກໍລືມແລ້ວ. ກະສະເຫວີຍສະຫວັດດີເນາະ. ໂອເຄ ບັດນີ້ຂ້າພະເຈົ້າຈະຍ່າງໄປອີກຮອບໜຶ່ງເນາະ. ທ່ານກໍຮູ້ແລ້ວວ່າທີ່ນີ້ມັນເປັນແບບທາງຕາໜ່າງເນາະ, ທາງຕາໜ່າງຢູ່ໃນເມືອງຮິວສຕັນ ລັດເທັກຊັສນີ້ເນາະ. ເປັນເມືອງໃຫຍ່ລະດັບສີ່ຂອງປະເທດສະຫະລັດອາເມລິກາ, ຕໍ່ໄປຈະເປັນລະດັບສາມເນາະ. ມື້ນີ້ເຮົາກໍແດດອອກມາແດ່ແລ້ວ ເພາະກະຊິມາຍ່າງໃນກ້ອງກົກໄມ້ແດ່ເນາະ. ນີ້ກໍປະມານນີ້ ຄົນນີ້ຫຼາຍພີ່ນ້ອງ, ຄົນນີ້ຫຼາຍຊຸມື້ ວ່າມື້ນີ້ກໍເປັນວັນອາທິດແດ່ເນາະ, ແລ້ວເດັກນ້ອຍກໍພັກໂຮງຮຽນແດ່, ມື້ນີ້ເດັກນ້ອຍຊິເຂົ້າໂຮງຮຽນລະ. ກໍຄືເວົ້າລະ ມີເບສບອລເກມ ມີ Houston Livestock Show and Rodeo ແລ້ວກໍມີການແຂ່ງຂັນເລື່ອງຟິດເນັສເນາະ ລະດັບໂລກ ລະດັບໂລກ. ຮິວສຕັນຊິເປັນຊີ້ລະພີ່ນ້ອງ, ທຸກບ່ອນນີ້ຊິເປັນມີກົກໄມ້ແບບນີ້ເນາະ, ກໍແຖວເຮີມັນພາກກໍເປັນແບບນີ້ເນາະ, ກໍເປັນຢູ່ Rice University ກໍແບບນີ້ ກໍງາມດີ. Muy ocupada. Entonces me dice mi mami que si algo le llega a pasar. ພວກເຮົາພະຍາຍາມຊິຍ່າງກັບຄືນ ຊິໄປຫາບ່ອນຖ້າລົດເມ ຫຼືວ່າບ່ອນຖ້າເມໂທຣເນາະ. ກໍຊິຍ່າງໄປກັນ ແລ້ວທ່ານກໍຊິເຫັນຄົນເນາະ, ເຂົາເຈົ້າກໍຊິມີບ່ອນນັ່ງ ຫຼັງຈາກທ່ານໄປຊື້ອາຫານການກິນແລ້ວເນາະ, ທ່ານຢາກມານັ່ງກິນກໍໄດ້ເນາະ. ຊິລອດຊີວິດຢູ່ໃນປະເທດສະຫະລັດອາເມລິກາ ກໍຊິເປັນຊີ້ໃນວັນເສົາວັນອາທິດ ເພາະວ່າແຕ່ລະຄົນກໍເຮັດວຽກເຮັດການມາແລ້ວ ກໍເປັນມື້ພັກຜ່ອນເຂົາເຈົ້າເນາະ. ກໍປະມານນີ້. ກໍທ່ານເຫັນເນາະ ກໍຊິມີລົດເກັບຂີ້ເຫຍື້ອ ນີ້ ນີ້ກໍຄືປະເທດເຂົາເຈົ້າເດີພີ່ນ້ອງເດີ ປະເທດໃດກໍໄດ້ເນາະ. ເລື່ອງຂີ້ເຫຍື້ອເຂົາເຈົ້າບໍ່ຢາກໃຫ້ມີລະ ເຂົາເຈົ້າມີຖັງໃຫ້ເນາະ ເຂົາເຈົ້າມີຖັງໃຫ້. ກໍມື້ໜ້າຂ້າພະເຈົ້າຈັ່ງຊິມາຖ່າຍໃໝ່. ເຮົາຢູ່ຖະໜົນລາມະເນາະ ພີ່ນ້ອງເນາະ, ຢູ່ຖະໜົນລາມະເລີຍ. We at the Lama Street in downtown Houston. Yeah. Oh, you want ice cream? Oh, over here. ນີ້ກໍແມ່ນ it's not ice cream. It's food. It's food. It's not ice cream. Like some kind of Mexican food here. Yeah. The food truck, okay? Food truck, sorry. Food truck. ລົດອາຫານພີ່ນ້ອງ ລົດອາຫານ. Wow. ເບິ່ງຄົນເນາະພີ່ນ້ອງເນາະ ເບິ່ງຄົນ. ເບິ່ງເນາະ ຄົນກໍມາຫຼິ້ນ. Wow. Oh, they have the fountain for the kid too. Playground for the kid. Okay. ເຂົາເຈົ້າມີບ່ອນຫຼິ້ນເດັກນ້ອຍເນາະ, ກໍມີນ້ຳພຸ ແລ້ວກໍມີ playground ແບບວ່າມີເຄື່ອງຫຼິ້ນຕ່າງໆ ກໍຢູ່ໃນທ່າມກາງອາຄານເນາະ, ທ່າມກາງ building. Wow. ເພາະວ່າເປັນຫຍັງ ເພາະວ່າບາງຄົນເຂົາເຈົ້າຢູ່ໃນ downtown ນີ້ເນາະ, ເຂົາເຈົ້າຢູ່ໃນ downtown ນີ້ ເຂົາເຈົ້າກໍຊິມາຖືໂອກາດມາຍ່າງຫຼິ້ນ ເພາະວ່າອາພາດເມັນຢູ່ ໃນດາວທາວນີ້ບໍ່ອຶດ ເພາະວ່າຄົນອາໄສຢູ່ໃນນີ້ກໍຫຼາຍ ແຕ່ຄົນອອກມາແຕ່ນອກກໍຫຼາຍຄືກັນນັ້ນລະເນາະ ກໍຫຼາຍ. ດຽວນີ້ເຮົາມາຖະໜົນເນາະ ເຮົາມາແຕ່ຖະໜົນວອກເກີເນາະ ຕອນມາເນາະ ວອກເກີຕັດໃສ່ ຖະໜົນວອກເກີຕັດໃສ່ສຸດຖະໜົນເນາະ. ບັດນີ້ເຮົາຊິມາໄປໃສ່ຖະໜົນລາມະກັບຄືນເນາະ ຖະໜົນລາມະກັບຄືນ ເພື່ອຊິໄປຫາສະຖານີລົດໄຟເນາະ. Yeah, they don't care about the sign. Yeah. But myself, I have to respect the sign. Yeah. Now they push a button to walk. Yeah, now we can walk. ກະບ່ອນຈອດລົດເຂົາເຈົ້າກໍນີ້ເນາະ ບາງຄົນກໍມາຫາລົດ ເຂົາເຈົ້າກໍ ຂ້າພະເຈົ້າຈອດລົດໄວ້ ພວກເຮົາຢູ່ຖະໜົນລາມະເນາະ ກໍເປັນຖະໜົນອີກຖະໜົນໜຶ່ງອີກເນາະ ກໍຄືເວົ້າລະ ເພາະວ່າຢູ່ເມືອງຮິວສຕັນ ລັດເທັກຊັສນີ້ ມັນຊິເປັນທາງຕາໜ່າງເນາະ ແຕ່ວ່າທ່ານຕ້ອງຈື່ວ່າທ່ານຍ່າງຢູ່ຖະໜົນຫຍັງເນາະ. ແຕ່ວ່າຊຸມື້ນີ້ກໍຊິບໍ່ມີຄົນຫຼາຍຍ່າງ ເພາະວ່າມັນມີກິດຈະກຳຕ່າງໆ ຕົວຢ່າງກໍຄືເວົ້າລະ ມີ Houston Livestock Show ເນາະ and Rodeo ຂອງພວກຄາວບອຍເຂົາເຈົ້າເນາະ ສອງມາກໍເປັນພວກເບສບອລຂອງທີມຮິວສຕັນເນາະ ອັນສາມມາກໍແມ່ນການແຂ່ງຂັນ Work Fitness ເນາະ Work Fitness. ອັນນີ້ນີ້ແມ່ນ Four Season Hotel. ອັນນີ້ກໍໂຮເທວຢູ່ໃນຕົວເມືອງ ໃນເມືອງຮິວສຕັນ. ອັນນີ້ກໍບ່ອນຈອດລົດຖີບເນາະ ທ່ານສາມາດຈອດລົດຖີບຢູ່ໄດ້ ແລ້ວກໍລັອກ ກໍປະມານນີ້. ເຮົາຢູ່ຖະໜົນລາມະກັບຖະໜົນອອສຕິນນີ້ເນາະ. ຕອນເຮົາມາ ເຮົາໃຊ້ຖະໜົນວອກເກີເນາະ. ອັນນີ້ກໍຊິຍ່າງກັບຄືນ ແຕ່ວ່າເປັນຮ່ອມໃໝ່. ກະບໍ່ຮ້ອນດອກພີ່ນ້ອງ ມັນກະ ຄັນຍ່າງຢູ່ດາວທາວນີ້ເນາະ ຄັນທ່ານຮ້ອນ ທ່ານກໍໄປທາງຂ້າງທີ່ບໍ່ມີແສງແດດເນາະ ກະປະມານນີ້. ແຕ່ວ່າມື້ນີ້ຂ້າພະເຈົ້າກະໃສ່ຊຸດຄາວບອຍມາເຕັມຊຸດ ໃສ່ເກີບທີ່ວ່າເກີບຄາວບອຍເດ້ ກະຍ່າງຍາກເຕີບ. ຖ້າວ່າຊິມາຍ່າງກະພະຍາຍາມໃສ່ເທນນິສຊູເດີ ເທນນິສຊູ. ແຕ່ສຳລັບຂ້າພະເຈົ້າແລ້ວບໍ່ມີບັນຫາເນາະ ການຍ່າງນີ້ກະເຄີຍຍ່າງມາແລ້ວເນາະ. ການປີນພູປີນຜາຢູ່ປະເທດລາວນີ້ ເຂົາເຈົ້າສູ້ໝົດ ຂ້າພະເຈົ້າສູ້ໝົດ. ແຕ່ຊິມາຍ່າງແຕ່ລະມື້ຢູ່ໃນເມືອງຮິວສຕັນນີ້ ໃນປະເທດສະຫະລັດອາເມລິກາເນາະ ຊິເຮັດຄລິບນີ້ກະຍາກຢູ່ ຄັນບໍ່ໃຊ້ລົດ ບໍ່ຄືປະເທດເຮົາເນາະ. ປະເທດເຮົານີ້ສະບາຍ ໄປເຮັດຄລິບຍ່າງໄປກໍໄດ້ ຂີ່ລົດໄຟໄປກໍໄດ້ເນາະ ປະມານນີ້. Bye. ຖ້າເປັນໄຟແດງເນາະ ຖ້າວ່າທ່ານຈະຂ້າມ ທ່ານກໍກົດປຸ່ມນີ້ກໍໄດ້ນະພີ່ນ້ອງເດີ ແລ້ວແຕ່ເນາະ ທ່ານຈະຖ້າເປັນໄຟແດງແບບອອໂຕເມຕິກເລີຍກໍໄດ້. ຖ້າວ່າທ່ານຈະຂ້າມ ທ່ານກໍກົດປຸ່ມນີ້ໄດ້ເນາະ ລະໄຟກໍ ໄຟຂຽວໄຟແດງກໍຊິມອດເອງມັນເນາະ ເປັນນຳທ່ານ. ໂຕນີ້ກໍເປັນ public parking ເປັນສາທາລະນະເນາະ ບ່ອນຈອດລົດສາທາລະນະ ກໍຊິຖືກກ່ອນເນາະ ກໍ 24 ຊົ່ວໂມງຄືກັນ. ຈື່ໄວ້ເດີ ນີ້ເດີ ມັນຢູ່ຖະໜົນຫຍັງເນາະນີ້ເນາະ ຖະໜົນຄາໂຣໄລນາ ຢ່າ ຢູ່ຖະໜົນຄາໂຣໄລນາກັບຖະໜົນລາມາເດີພີ່ນ້ອງເດີ. ຖ້າຜູ້ໃດມາແຕ່ຕ່າງລັດເນາະ ເຮົາມີ public parking ເຮຍ ຢ່າ ຢູ່ຖະໜົນຄາໂຣໄລນາກັບຖະໜົນລາມາເນາະ ກະຊິຖືກກ່ອນທຸກໝ່ອງເນາະ ກະຊິຖືກຕ້ອງທຸກໝ່ອງ ເພາະວ່າໂຕຕໍ່ໜ້າ George R. Brown Convention Center 30 ໂດລາເນາະ ແຕ່ວ່າໂຕນີ້ຊິບໍ່ຮອດ ຢ່າ ໂຕນີ້ຊິບໍ່ຮອດ ແຕ່ວ່າເທົ່າໃດນັ້ນ ຂ້າພະເຈົ້າກະຊິຄິດວ່າຖືກຫັ້ນລະ ເພາະວ່າເປັນ public public ໝາຍຄວາມວ່າເຂົ້າໄປແລ້ວກະເອົາຕິເກັດເນາະ ເອົາຕິເກັດແລ້ວກະຕາມເວລາເຂົາເຈົ້າຊິໄລ່ເນາະ ກະຊິບໍ່ຮອດ 50 ໂດລາແມ່ນຫຍັງດອກເນາະ ປະມານນີ້. ຄັນເປັນ public parking ຊິຖືກເດີພີ່ນ້ອງເດີ ຖ້າເປັນສາທາລະນະ ບ່ອນຈອດລົດເນາະ ຊິຖືກກ່ອນເດີ. ເຂົາເຈົ້າກໍຊິມີລົດບັສເນາະ ເຂົາເຈົ້າມີລົດບັສອ້ອມຢູ່ນີ້ລະ ລະທ່ານສາມາດມາຖ້າຢູ່ນີ້ໄດ້ເນາະ. ພວກຫຼານໆຂ້າພະເຈົ້ານີ້ຊຳນານແລ້ວ ເພາະວ່າເຂົາຜ່ານການຢູ່ແບບນີ້ມາຫຼາຍໆຄົນແລ້ວເນາະ. ອັນນີ້ກໍຖະໜົນແຊນຈາຊິນໂຕ ຕັດໃສ່ກັບລາມາເນາະ ປະມານນີ້. ນີ້ ຖ້າທ່ານຢາກໄປເນາະ ອັນນີ້ບໍ່ມີອັນກົດປຸ່ມ ຖ້າທ່ານກໍຕ້ອງໄດ້ຖ້າຈົນບໍ່ໃຫ້ມີລົດເນາະ. ເຂົາເອີ້ນຫຍັງນະ Houston Center. Yeah, wow. Right over there. ຍ່າງໄດ້ເນາະ. ຂ້າພະເຈົ້າເປັນຜູ້ follow the rule ເນາະ. ຂ້າພະເຈົ້າບໍ່ມັກລ່ວງໄຟແດງເນາະ ບໍ່ມັກລ່ວງໄຟແດງ ບໍ່ມັກແນວໃດທີ່ບໍ່ຖືກກັບກົດໝາຍເນາະ ກະບໍ່ຢາກເຮັດຫັ້ນລະ. ນີ້ຂ້າພະເຈົ້າຫຼຽວໄປນີ້ ອາຄານນີ້ຕ່າງໆນີ້ເນາະ ເຂົາເຈົ້າກໍໄດ້ສ້ອມແປງຂຶ້ນ ເພາະວ່າຂ້າພະເຈົ້າມາ ຄັນຊິເວົ້າມາຍ່າງໃນດາວທາວນີ້ກໍແມ່ນ 4-5 ປີຫຼັງແລ້ວບໍເນາະ. ເຄີຍມາຍ່າງຢູ່ ແຕ່ກໍບໍ່ໄດ້ຍ່າງຫຼາຍປານນີ້. ແຕ່ວ່າຊຸດນີ້ນີ້ໄດ້ມາຍ່າງຫຼາຍ ເພາະວ່າວຽກງານກໍບໍ່ໄດ້ເຮັດແລ້ວ ເປັນຄົນກິນເບ້ຍບຳນານແລ້ວເນາະ. ກະຄົນກິນເບ້ຍບຳນານແລ້ວກໍມາ Okay, you got it. Okay. He got a good car. He want to show his car. Yeah. Let's go. ເພາະວ່າແຕ່ລະຫ້ອມລະຫ້ອມກໍຊິເປັນຊີ້ລະພີ່ນ້ອງເດີ. ຄືເວົ້າໄປລະເນາະ ເຂົາເຈົ້າຊິເປັນແບບວ່າທາງຕາໜ່າງເນາະ ອີກທີໜຶ່ງເນາະ ທາງຕາໜ່າງ. ໂອ້ ຕົວນີ້ງາມ ງາມຫຼາຍ. ເນາະ ເດ້ ອັນນີ້ Metro Bus Metro Bus and also they have the Metro train. Yeah. They will go around Houston downtown and some line will go out of the downtown too. Yeah. But they have station. Yeah, they have station close to stadium. Yeah. Yeah, they have like Metro Transit also, yeah, for the bus. ຕົວນີ້ກໍງາມພີ່ນ້ອງເນາະ. ນີ້ລົດໄຟມາອີກແລ້ວພີ່ນ້ອງເນາະ. ນີ້ຂາກັບ ຂາກັບເນາະ ຊິໄປທາງເຊົາເນາະ ຂາກັບຊິໄປທາງເຊົາ ແຕ່ທ່ານ ກໍມາຂຶ້ນຢູ່ນີ້ເລີຍເນາະ ເພາະວ່າເຮົາຢູ່ພຸ້ນ ນີ້ ນີ້ເນາະ ນີ້ບ່ອນອັນນ່າ ບ່ອນທີ່ວ່າອັນນ່າ ງາມຫຼາຍ ງາມຫຼາຍ ຕົວນີ້ເນາະ. ທາງນັ້ນເປັນທາງລົດໄຟ ເປັນຫຍັງວ່າມີນ້ຳເນາະ ເປັນຫຍັງວ່າມີນ້ຳ ທ່ານຮູ້ບໍ່? ເພາະວ່າເປັນບ່ອນທີ່ ຮ່ອງນ້ຳເນາະ ຮ່ອງລະບົບນ້ຳ. No, now I know. Yeah. So, because another station is go to the south, another station go to the north. Yeah, this one go to the north. This one go to the south. Yeah. Okay. ຍ່າງໄປໜ້ອຍໜຶ່ງ. You see the cowboy girl over there? Rodeo, Houston Livestock Show and Rodeo. Yeah. They got like three or six or seven more day. But I saw some the cowboy, they walk around here. Because you have to go to Houston Rodeo, you have to spend a lot of money. Yes, you see the butterfly there? Butterfly breeding. Yeah. Wow, so nice. Yeah, that's my to come here too many times in Houston downtown on this area. Now we go to the west side. Yeah. We just walk, okay? We just walk. Go to west side now. ເຮົາມາທາງຕາເວັນຕົກກັນບັດນີ້ເນາະ ຕາເວັນຕົກກັນ ຮອດ Travis Street, Travis Street and Lamar. ໂອເຄ ເພາະວ່າຖະໜົນແຖວນີ້ຂ້າພະເຈົ້າກໍ ຂີ່ລົດມາຢູ່ເລື້ອຍໆເນາະ ຂີ່ລົດມາຢູ່ເລື້ອຍ ປະມານນີ້ເນາະ. ແລ້ວອອກໄປສຸດພຸ້ນພີ່ນ້ອງ ຊິເປັນອັນນັ້ນ ແບບວ່າສວນສາທາລະນະເນາະ ເປັນສວນສາທາລະນະຢູ່ ຂ້າພະເຈົ້າກໍຈື່ດີ ເພາະວ່າເຄີຍມາຫຼິ້ນຕອນສະໄໝມາຢູ່ອາເມລິກາໃໝ່ໆເນາະ ແຖວນັ້ນ ປະມານນີ້. ສວຍໄໝ? Downtown Houston, Texas. ອັນດັບ 4 ທີ່ເປັນເມືອງທີ່ຍິ່ງໃຫຍ່ລຳດັບ 4 ຂອງປະເທດສະຫະລັດອາເມລິກາ. ຂອບຄຸນທີ່ເຂົ້າມາຊົມນະ ແຕ່ຢ່າລືມກົດໄລ ໃຫ້ຄຳເຫັນ ກົດຕິດຕາມດ້ວຍນະຄັບຜົມ. So don't forget to like, comment and subscribe, please. ຢ່າລືມກົດໄລ ໃຫ້ຄຳເຫັນນະພີ່ນ້ອງເນາະ ແລ້ວກໍກົດຕິດຕາມໃຫ້ນຳແດ່ເນາະ. ພົບກັນຄລິບໜ້າ ຢູ່ໃນເມືອງ Houston, Texas ເນາະ ແຕ່ຈະເປັນຄລິບໃດນັ້ນ ຕິດຕໍ່ກັນໄປເນາະ ຕິດຕາມກັນໄປ. ຊິຍ່າງໄປຫາລົດບັດນີ້ເນາະ ກໍໄດ້ເວລາແລ້ວ ຍັງອີກປະມານ 30 ນາທີເນາະ ກໍຊິຍ່າງໄປຫາລົດແລ້ວເນາະ ປະມານນີ້. Cheers.